ລອງເບິ່ງ. ກະ FC ຫຼາຍຄົນເພິ່ນກະຖາມມາຢູ່ ເພິ່ນວ່າ ນ້ອງພັດໄຊ ເປັນຫຍັງຄືບໍ່ມາເຮັດງານຢູ່ໄທວ່າເນາະ. ເອົ້າ ພີ່ນ້ອງເອີຍເນາະ ເປີດພາບຂຶ້ນມາໃນວັນນີ້ກະຢູ່ໜອງສະ ພີ່ນ້ອງເນາະ ຄືວ່າໜອງຫຼັງບ້ານ ພີ່ນ້ອງເອີຍ. ນ້ຳຂຶ້ນເຕັມປີນີ້ ພີ່ນ້ອງເນາະ ເກືອບລົ້ນ ພີ່ນ້ອງເອີຍ ເກືອບແມ່ນລົ້ນຄັນຫັ້ນນະ. ເລິກເຕີບເດ້ນີ້ ພີ່ນ້ອງ ບໍ່ໄດ້ຕື້ນໆເດ້ເນາະ ຄະແນນລິບມືວ່າຊັ້ນຊະ ຈັກຊິຈັກແມັດ ເກືອບ 2 ແມັດພຸ້ນຈັກ. ເພາະນ້ອງພັດໄຊລົງຕອນນັ້ນ ລິບມື ພີ່ນ້ອງເອີຍ ລິບມືນ້ອງພັດໄຊ ນ້ອງພັດໄຊກໍ 160 ປາຍ. ບັນຍາກາດຕອນເຊົ້າໆ ພີ່ນ້ອງເນາະ ຫາເບິ່ງໄດ້ຍາກ ພີ່ນ້ອງເນາະ. ຕອນຊ່ວງນ້ອງພັດໄຊໄປເຮັດວຽກຢູ່ຕ່າງແຂວງ ກໍຄິດຮອດບ້ານ ຄິດຮອດເຮືອນຈ້ອຍໆ ພີ່ນ້ອງເອີຍ ຄິດຮອດບັນຍາກາດຢູ່ບ້ານຢູ່ເຮືອນເນາະ. ແບບໄປຢູ່ພຸ້ນ ແບບມັນມີແຕ່ແບບວ່າມີແຕ່ຕຶກ ມີແຕ່ພິສັງ ແບບມັນ ຈັກວ່າແນວໃດ ພີ່ນ້ອງເນາະ ບໍ່ຄືຢູ່ບ້ານເຮົາ ໄປຢູ່ໃສກໍໄດ້. ຢູ່ບ້ານນີ້ ລົມພັດເຢັນຈ້ອຍໆ ພີ່ນ້ອງເນາະ. ໂອ້ ມີໝາກບົວອີກ ຜູ້ໃດເດ້ເອົາມາປູກໃສ່ເນາະ. ຫາກະເຫັນເດ້ນີ້ ຄືວ່າມັນຂຶ້ນມາເອງບໍ່ ຄືວ່າລຸງເອົາມາປູກໃສ່ວ່າ ໝາກບົວ. ຫາກະເຫັນ ພີ່ນ້ອງເອີຍເນາະ. ນ້ຳກໍເລີ່ມຫຼຸດລົງແດ່ແລ້ວ. ມາເດີ ພໍ່ແມ່ FC ຜູ້ໃດຢາກກິນປາທຳມະຊາດເນາະ ມາຫານ້ອງພັດໄຊໄດ້ ຊິລົງໃຫ້ກິນ ພີ່ນ້ອງເອີຍ. ບໍ່ອຶດ ປານີ້ເຕັມ ໜອງບໍ່ເຄີຍບົກຈັກເທື່ອເນາະ ແຕ່ລະປີບໍ່ເຄີຍບົກ. ຟັງເບິ່ງທາງແມ່ນ້ອງພັດໄຊເພິ່ນວ່າ ປີນີ້ບາງເທື່ອເພິ່ນຈະດູດ ພີ່ນ້ອງເອີຍ ດູດລ້າງໜອງ ແລະ ບາງທີອາດຈະປ່ອຍປາລ້ຽງຂາຍບາດນີ້ເນາະ. ເພາະວ່າ ໂອ້ຍ ປາຄໍ່ນີ້ບໍ່ເວົ້າ ປາຄໍ່ນີ້ ຢ້ານໂຕສ່ຳນີ້ກໍມີໄປຈັກນີ້ ໂຕສ່ຳໄມ້ນີ້ນະ. ເພາະໜອງບໍ່ເຄີຍບົກ ປາຄໍ່ປາດຸກ ບໍ່ເຄີຍໄດ້ຈັກເທື່ອ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມື້ນີ້ກໍໄດ້ ມາ ມາຫາເບິ່ງບັນຍາກາດຢູ່ເຮືອນກ່ອນ ພີ່ນ້ອງເນາະ. ນີ້ກໍເປັນບ່ອນໄວ້ເຄື່ອງ ໄວ້ຖ່ານ ໄວ້ຫຍັງ ພີ່ນ້ອງເອີຍ. ເພາະວ່າຖ່ານນີ້ແມ່ນ້ອງພັດໄຊເພິ່ນຈະຊື້ໄວ້ ປີໜຶ່ງນີ້ຫຼາຍຮ້ອຍສອບ ພີ່ນ້ອງເອີຍ. ບໍ່ພໍໄດ໋ ນີ້ກໍເປັນປີລະ 200-300 ກໍບໍ່ພໍ ພີ່ນ້ອງເອີຍ. ໄວ້ຢູ່ເຮືອນນຳແດ່ ຢູ່ຮ້ານນຳແດ່ ຢູ່ຮ້ານນຳເບິດແລ້ວ ຍັງເຫຼືອແຕ່ສ່ຳນີ້ແຫຼະ ຖ່ານກໍໄດ້. ວ່າດັງໃຊ້ທຸກມື້ ມື້ລະສອບ ມື້ລະສອງສອບໄປ. ນີ້ກໍເປັນເຮືອນຂອງປ້າ ພີ່ນ້ອງເອີຍ. ເຮືອນແມ່ນ້ອງພັດໄຊ ແລ້ວຈະເປັນຫຼັງນີ້ ສອງຊັ້ນ ເຮືອນໄມ້ ບໍ່ໄດ້ທາສີເລີຍ ວ່າຊິທາສີເທົ່າໃດກໍບໍ່ມີເງິນ ພີ່ນ້ອງເນາະ. ນ້ອງພັດໄຊວ່າໄປຫາເງິນ ວ່າຊິມາເຮັດເຮືອນນີ້ແຫຼະ ພີ່ນ້ອງ ວ່າຊິຫາເງິນມາທາສີເຮືອນໃຫ້ມັນຮຸ່ງເຮືອງຂຶ້ນ ວ່າໄປເພິ່ນໄດ້ໜີ້ມາແທນ ພີ່ນ້ອງເນາະ ສີກໍບໍ່ໄດ້. ຕັ້ງເປົ້າໄວ້ວ່າຢາກມາເຮັດໂຕນີ້ອີກນີ້ ພີ່ນ້ອງເນາະ. ເບິ່ງ ພາເບິ່ງ ນີ້ນະ ກຳແພງຄືວ່າຮົ່ວເນາະ. ເບິ່ງມັນຕັ້ງແຕ່ຄາວແຕ່ກີ້ພຸ້ນ ພີ່ນ້ອງເອີຍ ມີແຕ່ຫຍ້າຂຶ້ນເບິດເລີຍ ຮົ້ວ ຈະວ່າບໍ່ມີຮົ້ວນະ ໄມ້ກະດອກເບິດເລີຍ. ວ່າຊິຫາເງິນມາເຮັດໂຕນີ້ ທີແລກວາງແຜນໄວ້ ໄດ້ເງິນແຕ່ລະເດືອນແລ້ວຊິຝາກມາໃຫ້ພໍ່ໃຫ້ແມ່ເພິ່ນເຮັດຮົ້ວທາວ່າເນາະ ພໍໃຫ້ງາມ. ທາງໜ້າກໍບໍ່ເປັນຕາເອົານະ ບໍ່ມີຮົ້ວ ໝຸ່ນມື້ໃດຮົ້ວກໍໄດ້ ຕັ້ງແຕ່ຄາວແມ່ເຖົ້າພໍ່ເຖົ້າພຸ້ນແຫຼະ. ໄປເພິ່ນຜິດຫວັງ ພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງ ຄັນບໍ່ຕາຍຫາກຕ້ອງມີຈັກມື້ພີ່ນ້ອງເນາະ. ຄອຍສູ້ຄອຍເກັບຄອຍຫາໄປ ກະ ໂອ້ຍ ລົມແຮງພີ່ນ້ອງເອີຍ ຢູ່ນອກເນາະ. ນີ້ກໍຊັກຜ້າໄວ້ ຊັກຜ້າຕຸ້ມຜ້າຫົ່ມໄວ້. ໃນເຮືອນກໍຈັກຊິວຄົກ ຍັງບໍ່ໄດ້ທັນໄດ້ປັດຊ້ຳ. ເດີ ຢູ່ໃນບໍ່ ຄືຢູ່ນອກ? ອຶບ ແປັບໜຶ່ງເດີພີ່ນ້ອງເດີ ຄັນຊິລົມອອກໄປລົມຢູ່ນອກ ກໍຢ້ານມັນສຽງລົມຫັ້ນນະ. ຢູ່ໃນແຫຼະເນາະ. ຊິອອກໄປນອກກະມັນລົມແຮງພີ່ນ້ອງ ມັນຮອດລະດູການມັນເລີຍ ຮອດຍາມ ບາດນີ້ກະຊິໜາວແລ້ວບາດນີ້ເນາະ. ຈາກຝົນແລ້ວກະໜາວພີ່ນ້ອງເອີຍ ໜາວແລ້ວກະຮ້ອນອີກ ຮ້ອນແລ້ວກະໜາວ ໜາວແລ້ວກະຮ້ອນ ແລ້ວກະຝົນ. ຊີວິດຄົນເຮົາເນາະ ສາມລະດູພີ່ນ້ອງເອີຍ ຝົນ ໜາວ ຮ້ອນ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ແລະພີ່ນ້ອງທີ່ເພິ່ນເຂົ້າໃຈໃນພາສາລາວ ພາສາໄທເຮົາພີ່ນ້ອງເອີຍ ວ່າຊິຢູ່ໃສກໍຢ່າພີ່ນ້ອງເນາະ ທົ່ວມຸມໂລກ ທີ່ເພິ່ນເຂົ້າມາຊົມຄລິບນ້ອງພັດໄຊພີ່ນ້ອງເນາະ. ກະມື້ນີ້ກະພົບພໍ້ກັນກັບນ້ອງພັດໄຊພີ່ນ້ອງເນາະ ກະຢູ່ເຮືອນພີ່ນ້ອງເອີຍເນາະ ພໍດີວ່າມາແຕ່ໃສ່ບາດຢາດນ້ຳພີ່ນ້ອງເອີຍ. ມື້ນີ້ກະວັນສິນວັນພະເນາະ ກະລົງໄປໃສ່ບາດພີ່ນ້ອງເນາະ ກະຫາກະຂຶ້ນມາ ຂຶ້ນມາກະມາປັ່ນຜ້າ ຜ້າຫົ່ມໄວ້ ແລ້ວກະຈະມານັ່ງອັດຄລິບພີ່ນ້ອງ ເພາະວ່າຄັນແນມຊ່ວຍໄປແລ້ວ ນ້ຳມັນຊິບໍ່ອອກຫັ້ນນະພີ່ນ້ອງເນາະ ເພາະວ່າເຮືອນໃຊ້ນ້ຳປະປາ ນ້ຳໃດມັນເພແລ້ວ ນ້ຳໃດກໍນ້ຳເຈາະຫັ້ນນະ ໃຊ້ແຕ່ນ້ຳປະປາ ນ້ຳປະປາຄືມັນມາເປັນຊ່ວງ ມາເປັນຍາມພີ່ນ້ອງເນາະ ຊ່ວງຕອນເຊົ້າ 5-6 ໂມງ ຫາຮອດ 9 ໂມງເຄິ່ງກໍບໍ່ມາແລ້ວນ້ຳ ແລ້ວກໍຊ່ວງທ່ຽງປະມານ 12 ໂມງຫາ 1 ໂມງ 2 ໂມງ ແລ້ວກໍຊ່ວງແລງອີກ ຊ່ວງແລງກໍມາປະມານ 5 ໂມງຫາ 10 ໂມງ 10 ໂມງກາງຄືນນີ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຄືມື້ນີ້ກະມາ ກະມີແນວມາເວົ້າມາລົມໜ້ອຍໜຶ່ງພີ່ນ້ອງເນາະ. ນ້ອງພັດໄຊກະຄືເວົ້າແຫຼະ ກະມາຢູ່ບ້ານນີ້ກະຊິໄດ້ເດືອນໜຶ່ງແລ້ວ ຕອນນີ້ກະວັນທີຫຍັງ ທີ 20 ປາຍແລ້ວບໍເນາະ. ມາຢູ່ບ້ານນີ້ກະ 20 ປາຍມື້ແລ້ວ ຄືວ່າໄວໆເນາະ ເວລາຕອນທີ່ ມາຕອນໄປເຮັດວຽກນະ ຄືວ່າເພື່ອຊິຄ່ຳແຕ່ລະມື້ກໍບໍ່ໄດ້ງ່າຍວ່າ ໂອ້ຍ ຖ້ານັ່ງຖ້າເວລາ ປານໃດຊິຄ່ຳ ປານໃດຊິເບິດເດືອນ ບັດມາຢູ່ບ້ານຄືວ່າຄາວດຽວພີ່ນ້ອງເນາະ. ຍັງບໍ່ທັນໄດ້ເຮັດຫຍັງຊ້ຳ ມາບ້ານນີ້ແຕ່ລະມື້ ຕື່ນມາໄປຂາຍເຄື່ອງຊ່ອຍພໍ່ຊ່ອຍແມ່ນັ້ນນີ້ ກັບຖືກຊ່ວງ ຄືເວົ້າແຫຼະເນາະ ຊ່ວງນີ້ກະ ຫວ່າງອາທິດກ່ອນກະສູນເສຍຫຼານພີ່ນ້ອງເນາະ ຫຼານສາວເປັນໄຂ້ຫັ້ນເພິ່ນເລີຍ ກະໄປຢູ່ໂຮງໝໍກະ 5-6 ມື້ ແລ້ວກະມາ ມື້ຫຼານເສຍກະມາງານຢູ່ເຮືອນນີ້ກະ 3-4 ມື້ ທິດປາຍພີ່ນ້ອງເນາະ ມັນກະເລີຍແບບຄືໄວແດ່. ຈັກຊິວ່າແນວໃດພີ່ນ້ອງເອີຍ ນ້ອງພັດໄຊກະບໍ່ແມ່ນວ່າມາກະບໍ່ແມ່ນວ່າຢູ່ຊື່ໆດອກພີ່ນ້ອງເນາະ ກະຄືວຽກງານກະນ້ອງພັດໄຊກະໄປຫາສະໝັກວຽກຢູ່ພີ່ນ້ອງເນາະ ທີແລກວ່າໄປສະໝັກຂັບແທັກຊີພີ່ນ້ອງເນາະ ແທັກຊີຢູ່ລາວນີ້ແຫຼະ ແຕ່ວ່າເພິ່ນຍັງບໍ່ເອີ້ນພີ່ນ້ອງເນາະ ໄປສະໝັກແລ້ວ ນ້ອງພັດໄຊໄປຫວ່າງວັນຈັນກີ້ນີ້ ຈັນຫຼັງ ແລ້ວກະເພິ່ນວ່າຖ້າເບິ່ງ ຖ້າຟັງເບິ່ງປະມານທິດສອງທິດ ເພິ່ນວ່າຄືວ່າເດືອນໜຶ່ງ ເພາະວ່າຢ້ານແບບວ່າເພິ່ນຖ້າໃຫ້ຄົນອອກ ເພິ່ນຊິຈັກນະ ມັນຍັງບໍ່ມີລົດວ່າງມັ້ງ ປະມານນັ້ນ. ແລ້ວບັດນີ້ນ້ອງປາໄຊຄິດວ່າ ຂັບແທັກຊີນີ້ກະບໍ່ຮູ້ວ່າມັນຊິໄດ້ຫຼືບໍ່ໄດ້ ມັນກະແບບວ່າ ຄືເງິນເດືອນພື້ນຖານ ເງິນເດືອນແບບເລີ່ມຕົ້ນ ເງິນເດືອນຕາຍໂຕເລີຍນີ້ກະຄື 3 ລ້ານກີບ ພີ່ນ້ອງເນາະ ເງິນເດືອນຕາຍໂຕ ເງິນເດືອນພື້ນຖານ 3 ລ້ານກີບ. ແລ້ວບັດນີ້ເພິ່ນກະມີເງິນຫຍັງ ໂບນັດບໍ ເງິນໂບນັດ ແລ້ວເງິນເປີເຊັນ ເງິນຂະຫຍັນນຳ. ແຕ່ວ່ານ້ອງປາໄຊຄິດໄປຄິດມາ ກະບໍ່ຮູ້ວ່າຊິໄດ້ບໍ່ໄດ້ ພີ່ນ້ອງ ກະຂຶ້ນກັບຊ່ວງຂັບແທັກຊີນີ້ກະເນາະ. ຄິດໄປຄິດມາກະແບບວ່າແນວໃດພີ່ນ້ອງ ຫາເງິນໃຫ້ເພິ່ນຫັ້ນແຫຼະເນາະ ວ່າແຕ່ລະເດືອນນີ້ຕ້ອງໄດ້ຖອກໃຫ້ເພິ່ນຫັ້ນນະພີ່ນ້ອງ. ເພິ່ນເອີ້ນເງິນຫຍັງ ເງິນປະກັນບໍ ຄືເງິນຫຍັງນີ້ແຫຼະ ລວມເບິດຫັ້ນ 7 ລ້ານ. ແລ້ວບັດນີ້ນ້ອງປາໄຊເຂົ້າໄປເຮັດວຽກນີ້ຕ້ອງ ເດືອນແລກນີ້ໃຫ້ເພິ່ນ 9 ແສນ ເດືອນທີສອງກະ 9 ແສນ ເດືອນທີສາມນີ້ລ້ານແປດ ເດືອນທີສີ່ລ້ານແປດ ເດືອນທີຫ້າລ້ານແປດ ເພິ່ນວ່າ ຄົບ 5 ເດືອນ ຄືວ່າຄົບ 7 ລ້ານປາຍບໍ ແລ້ວຈັ່ງບໍ່ໄດ້ເອົາບາດນີ້ເນາະ. ແລ້ວບາດນີ້ຄິດໄປຄິດມາ ໃນເວລາ 5 ເດືອນ 6 ເດືອນ ຫາເງິນໃຫ້ເພິ່ນນັ້ນ ກະບໍ່ຮູ້ນະ ແບບວ່າເຮົາຊິ ໃນເດືອນ ແຕ່ລະເດືອນນະ ເຮົາຊິຫາເງິນໄດ້ເທົ່າໃດ. ສົມມຸດວ່າເງິນເດືອນພື້ນຖານເຮົາ 3 ລ້ານເນາະ ເງິນເດືອນພື້ນຖານ 3 ລ້ານ ແລ້ວເງິນຂະຫຍັນອີກ 5 ແສນ ແລ້ວກະເງິນອີ່ຫຍັງລ້ານໜຶ່ງ ກະລວມໆປະມານ 4 ລ້ານປາຍ. ສົມມຸດວ່າຫັກໄປໃຫ້ເພິ່ນແຕ່ລະເດືອນ ຫັກໄປເດືອນລະ 9 ແສນບໍ ເອົາ ເດືອນແລກ 9 ແສນເນາະ ກະຊິເຫຼືອຢູ່ໝ່ອງ 4 ລ້ານ 3 ລ້ານຊີ້ນະ. ແລ້ວບັດນີ້ບໍ່ລວມຄ່າກິນຄ່າຢູ່ເຮົາອີກນັ້ນນີ້ ກັບອີກຢ່າງກະເພິ່ນຍັງບໍ່ທັນເອີ້ນ ເວົ້າງ່າຍໆກະຄືນ້ອງປາໄຊຢາກໄປຫາເຮັດວຽກ ບໍ່ຢາກຢູ່ລ້າຫັ້ນນະ ພີ່ນ້ອງເອີຍເນາະ. ແລ້ວບັດນີ້ກະເລີຍຄິດວ່າຢາກໄປໄທພີ່ນ້ອງເນາະ ຢາກໄປຫາເຮັດງານຢູ່ໄທລອງເບິ່ງ. ກະ FC ຫຼາຍຄົນເພິ່ນກະຖາມມາຢູ່ ເພິ່ນວ່າ ນ້ອງປາໄຊເປັນຫຍັງຄືບໍ່ມາເຮັດງານຢູ່ໄທວ່າເນາະ ເປັນຫຍັງຄືບໍ່ມາພີ້ ມັນກະແຕ່ລະເດືອນກະພໍໄດ້ຢູ່ ເພິ່ນວ່າເນາະ. ກະຄິດຢູ່ພີ່ນ້ອງເນາະ ແຕ່ວ່າສາເຫດທີ່ນ້ອງປາໄຊບໍ່ໄດ້ໄປໄທນະເນາະ ທີ່ວ່າໄປເຮັດຢູ່ຕ່າງແຂວງກ່ອນຫັ້ນ ກະຢາກເວົ້າງ່າຍກະຢາກຢູ່ບ້ານເຮົາກ່ອນຫັ້ນນະພີ່ນ້ອງເນາະ ກະແບບບໍ່ຢາກໄປປານໃດຫັ້ນແຫຼະພີ່ນ້ອງເນາະ. ຢາກລອງຫາຢູ່ບ້ານຢູ່ຊ່ອງເຮົາກ່ອນວ່າ ຄັນວ່າມັນພໍໄດ້ກະຫາຢູ່ບ້ານ ແຕ່ວ່າມັນໄປກະມັນບໍ່ໄດ້ ແລ້ວເຮົາກະກັບມາ. ແລ້ວບັດນີ້ກະວ່າຊິລອງໄປເບິ່ງຫັ້ນແຫຼະພີ່ນ້ອງເນາະ. ກະແຊັດຫາທາງອ້າຍຕຸຄຳເພິ່ນຢູ່ ພີ່ນ້ອງ ກະປຶກສາເພິ່ນຢູ່ວ່າ ທາງອ້າຍເພິ່ນກະບອກວ່າ ເອົ້າ ບໍ່ໄຫວກະລົງມາເດີ ເພິ່ນວ່າເດີ. ນ້ອງປາໄຊກະ ເພາະວ່າອ້າຍຕຸຄຳເພິ່ນຢູ່ພຸ້ນເດ້ພີ່ນ້ອງເນາະ ກະຄິດຫຼາຍມື້ ນັ່ງຄິດນອນຄິດຢູ່ຫັ້ນແຫຼະພີ່ນ້ອງເນາະ. ແລ້ວບັດນີ້ຕັດສິນໃຈ ຄິດວ່າຢາກໄປຫາຢູ່ໄທລອງເບິ່ງກ່ອນ ໄປຫາທຶນຊະ ວ່າຊັ້ນຊະເນາະ. ໄປຫາທຶນຫາຮອນກ່ອນ ໄດ້ທຶນຈັກກ້ອນ ແລ້ວຈັ່ງຊິມາຕັ້ງຫຼັກຢູ່ບ້ານໃໝ່ວ່າເນາະ. ແລ້ວກະຄືຢາກຂໍຄວາມຄິດເຫັນນຳພໍ່ແມ່ພີ່ນ້ອງ FC ນຳແດ່ພີ່ນ້ອງເນາະ ວ່າຜູ້ໃດທີ່ມີປະສົບການ ຄືຄົນລາວເຮົາບໍ່ ທີ່ວ່າໄປຫາເງິນຢູ່ໄທຫັ້ນນະເນາະ ແຕ່ວ່າມີປະສົບການພໍຊິແນະນຳ ພໍຊິຄອມເມັນມາບອກນ້ອງວັດໄຊແດ່ພີ່ນ້ອງເນາະ. ຄືວ່າພີ່ນ້ອງ FC ຄົນໄທກະຄອມເມັນມາບອກໄດ້ພີ່ນ້ອງເນາະ. ຄືວ່າຜູ້ໃດທີ່ມີຮ້ານອາຫານ ຄືວ່າຮ້ານຫຍັງກະແລ້ວແຕ່ພີ່ນ້ອງ ທີ່ວ່າຮັບພະນັກງານຢູ່ໃນຕອນນີ້ ທີ່ວ່າຕ້ອງການພະນັກງານເນາະ ກະແອັດລາຍ ທັກລາຍ ກໍທັກເຟສມາຫານ້ອງວັດໄຊແດ່ພີ່ນ້ອງເນາະ. ນ້ອງວັດໄຊກະ ຄັນວ່າລາຍໄດ້ພໍໄປພໍມາກະຊິໄປພີ່ນ້ອງເນາະ. ລອງໄປລອງເບິ່ງຫັ້ນແຫຼະພີ່ນ້ອງເນາະ ຫາລອງສິ່ງໃໝ່ໆ. ຖາມວ່າຢູທູບນີ້ປະແລ້ວບໍ່ ບໍ່ໄດ້ເຮັດແລ້ວບໍ່ ຄືວ່າແນວໃດ? ກໍຍັງບໍ່ໄດ້ປະ ບໍ່ໄດ້ຖິ້ມດອກພີ່ນ້ອງເນາະ ຕັ້ງແຕ່ວ່າຊິລອງປ່ຽນແນວຖ່າຍໄປ ກໍບໍ່ໄດ້ຖ່າຍແບບວ່າຊ່ວຍເຫຼືອເນາະ ກໍຊິຖ່າຍແບບອື່ນໄປກ່ອນຫັ້ນນະເນາະ ແບບວ່າຊີວິດປະຈຳວັນເຮົານັ້ນນີ້ແຫຼະພີ່ນ້ອງ ໄປຫຼິ້ນໄປທ່ຽວນັ້ນນີ້ຫຼາຍຢ່າງ ເວົ້າງ່າຍໆກໍຄື ຢຸດກ່ອນຊ່ວຍເຫຼືອເນາະ ຖ້າຫາກວ່າມີທຶນມີຮອນ ຄືວ່າອະນາຄົດພີ່ນ້ອງເນາະ ມັນກໍເວົ້າບໍ່ໄດ້ ບໍ່ມີຫຍັງແນ່ນອນຫັ້ນແຫຼະພີ່ນ້ອງເອີຍ. ບາງທີອາດມື້ນີ້ຄິດຈະໄປໄທ ມື້ອື່ນປ່ຽນໃຈຢາກຢູ່ບ້ານ ໄປຖ່າຍຄລິບກໍມີຫຍັງເນາະ. ເອົາ ມີແຕ່ວ່າປະມານນັ້ນແຫຼະພີ່ນ້ອງເນາະ ແບບຜູ້ໃດທີ່ພໍຮູ້ ພໍແບບວ່າມີຮ້ານອາຫານທີ່ຕ້ອງການພະນັກງານ ກໍຕິດຕໍ່ຫານ້ອງປາໄຊໄດ້ເດີພີ່ນ້ອງເດີເນາະ. ກໍມີພໍ່ໆແມ່ໆ FC ທ່ານໃດທີ່ແບບວ່າພໍຮູ້ ມີຍາດຕິພີ່ນ້ອງເປີດຮ້ານອາຫານ ແລະ ຕ້ອງການພະນັກງານຫັ້ນແຫຼະເນາະ ກະທັກມາຫານ້ອງປາໄຊແດ່ພີ່ນ້ອງເອີຍເນາະ. ກະຄະແນນວ່າມີງານນ້ອງປາໄຊຈະໄປພີ່ນ້ອງເອີຍ. ຕອນນີ້ກະຍັງບໍ່ໄດ້ມີບັດຫຍັງດອກ ມີແຕ່ນ້ອງປາໄຊຈະໄປເຮັດບັດໄວ້ກ່ອນພີ່ນ້ອງເນາະ. ມາມື້ອື່ນມື້ຮືຊິໄປເຮັດບັດເຮັດເບີໄວ້ກ່ອນ. ສຽງກໍເລີ່ມບໍ່ມີແລ້ວບາດນີ້. ມີແຕ່ວ່າປະມານນັ້ນເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆນະພີ່ນ້ອງເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຈັ່ງໃດກໍຮັກແພງຄືເກົ່າພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈ ກົດໄລກົດແຊ ເປັນກຳລັງໃຈໃຫ້ນ້ອງປາໄຊແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ. ຂໍໃຫ້ທຸກຄົນທີ່ເຂົ້າມາຮັບຊົມຈົ່ງມີສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.